ເປັນຫຍັງເຂົາເຈົ້າຄືບໍ່ເປັນແບບນັ້ນ ເປັນຫຍັງເຂົາເຈົ້າຄືບໍ່ເປັນແບບນີ້ ເປັນໂຕຂອງຕົວເອງເກີນໄປຕິເບາະ. ຕະໜັກຮູ້ວ່າ ແລ້ວເປັນຫຍັງເຮົາຕ້ອງແຄຄົນອື່ນນຳວະ ເປັນຫຍັງເຮົາຕ້ອງຢ້ານວ່າ ບໍ່ກ້າໃສ່ອັນນີ້ຍ້ອນວ່າຕົວເອງແບບເປັນສິວບໍ່ ຂີ້ແຮ້ດຳບໍ່ ຫຼືວ່າແບບຕຸ້ຍບໍ່ ຂີ້ໂພນເປດບໍ່. ລາຍການ ວີວອຍຊວນລົມ ແລະ ຢູ່ກັບເຂົາເອງ ນ້ຳໜຶ່ງ ວານິດາ ອິນທະວົງ ເຊິ່ງຈະມາເປັນຜູ້ດຳເນີນລາຍການໃນມື້ນີ້. ເຊິ່ງກິດຈະກຳ ຫຼືວ່າລາຍການຂອງພວກເຮົາຈະເປັນການເຮັດກິດຈະກຳ ພ້ອມທັງເປັນການໃຫ້ຄວາມຮູ້ ແລະ ຄວາມມ່ວນຊື່ນໃນຂະນະດຽວກັນ. ແລະ ມື້ນີ້ເຂົາກໍມີແຂກຮັບເຊີນສຸດພິເສດມາຢູ່ນຳເຂົາ ແລະ ນີ້ກໍຄືແຂກຂອງເຂົາເອງ. ສະບາຍດີເນາະ, ຂ້າພະເຈົ້າເອງ ພຸດມະນີ ທຳມະວົງເນາະ. ເປັນຜູ້ຖືກຮັບເຊີນໃນມື້ນີ້ເນາະ, ເຊິ່ງວ່າເຮົາຈະມາລົມກັນທີ່ວ່າໃນຫົວຂໍ້ເລື່ອງການເປັນຕົວຂອງຕົວເອງເນາະ, ກະຈະມີການ ເອີ້ນວ່າລົມກັນໄປເລື້ອຍໆເນາະ. ແມ່ນ. ເພາະວ່າກະຊິເປັນຕ່າງວ່າ ເປັນການແລກປ່ຽນປະສົບການເນາະ ຈາກເອື້ອຍເອງ ແລ້ວກະເອື້ອຍກະຊິໄດ້ມາຮຽນຮູ້ນຳນ້ອງນຳເນາະ, ເພາະວ່າໃນກໍລະນີທີ່ວ່າຕົວເອງເປັນຄ່ອນຂ້າງແບບອາຍຸທີ່ວ່າກຳລັງເປັນໄວທີ່ກຳລັງຮຽນຮູ້ຄືກັນ. ເພາະວ່າປັດຈຸບັນເນາະ ຫຼາຍໆຢ່າງທີ່ເຮົາກໍຕ້ອງໄດ້ມີການຮຽນຮູ້ກັບເຈນໃໝ່ ແລະ ບວກກັບຕົວເອງທີ່ແບບກໍບໍ່ທັນໄດ້ຮູ້ເລື່ອງຄວາມຫຼາກຫຼາຍຢູ່ໃນສັງຄົມເທື່ອ, ກໍເປັນການແລກປ່ຽນກັນໄປ. ໂດຍ ໂດຍ ເອື້ອຍຊື່ເອື້ອຍພຸດແມ່ນບໍ່ເນາະ? ແມ່ນແລ້ວ. ເອື້ອຍພຸດ. ເຊິ່ງຫົວຂໍ້ ຫຼືວ່າຫົວຂໍ້ຂອງກິດຈະກຳຂອງເຮົາມື້ນີ້ກໍຄື ຫຼືການເປັນຕົວເອງເຮັດໃຫ້ເຮົາບໍ່ກ້າ. ຖືວ່າເປັນຫົວຂໍ້ທີ່ວ່າໜ້າສົນໃຈຫຼາຍ ຄືກັບເອື້ອຍພຸດເວົ້າຫັ້ນແຫຼະເນາະ. ເພາະວ່າເຮົາຈະໄດ້ຮຽນຮູ້ກ່ຽວກັບຄວາມຫຼາກຫຼາຍຕ່າງໆ, ຮຽນຮູ້ກ່ຽວກັບການເປັນຕົວເອງວ່າມັນດີ ຫຼືວ່າມັນບໍ່ດີຈັ່ງໃດ. ເຊິ່ງເຮົາຈະໄປເບິ່ງນຳກັນ. ເຊິ່ງກິດຈະກຳຂອງເຮົາມື້ນີ້ກໍຄືການເພັ້ນຖົງຜ້ານັ້ນເອງ. ວ້າວ. ຈະເປັນການເພັ້ນຖົງຜ້າ ແລ້ວກໍລົມກັນໄປນຳ, ເປັນການແບ່ງປັນຄວາມຮູ້ ແຊປະສົບການໃຫ້ກັນແລະກັນຟັງ. ໂດຍເຊິ່ງເຮົາຈະໃຫ້ທີມງານເຊັດຕິ້ງອຸປະກອນເລີຍ. ໂອເຄ ແລະນີ້ກໍຄືກິດຈະກຳຂອງເຮົາ ກໍຄືກິດຈະກຳເພັ້ນຖົງຜ້ານັ້ນເອງ. ມາ ໂອເຄ ເຮົາມາເລີ່ມກັນເລີຍ ເອື້ອຍພຸດ. ເຮົາເລີ່ມຈາກໂຊກ່ອນ, ບໍ່ໄດ້ຮ່າງຫຍັງໄວ້ເດີ. ສົດໆເລີຍ. ແມ່ນ ເປັນແບບສົດໆເລີຍ. ເຮົາຈະມາຮ່າງໃໝ່ວ່າ ຖ້າໄປນຳ ລົມໄປນຳເນາະ ກ່ຽວກັບການເປັນໂຕຂອງຕົວເອງ. ໃນມຸມຄວາມຄິດຂອງເອື້ອຍເນາະ ເອື້ອຍຄິດວ່າການເປັນໂຕຂອງຕົວເອງໃນຕອນທີ່ເຮົາເກີດມາ ກໍຄືແບບໜ້າຈະຄ້າຍໆຖົງຜ້ານີ້ແຫຼະ. ແຕ່ເຮົາແບບ ແມ່ນ ກຳລັງຫາວ່າອັນໃດທີ່ມັນແມັດກັບເຮົາທີ່ສຸດ ມັນຈະແບບເຮັດໃຫ້ເຮົາລົງໂຕທີ່ສຸດຫັ້ນນະ. ຄືນ້ອງກໍຈະໄດ້ຖົງໜຶ່ງເນາະ ເອື້ອຍພຸດກໍຈະໄດ້ຖົງໜຶ່ງ ແຕ່ວ່າເວລາມັນອອກມາມັນກໍຊິ ມັນບໍ່ຄືກັນ. ແມ່ນ ມັນບໍ່ຄືກັນຢູ່ແລ້ວ. ສະນັ້ນແລ້ວເຮົາຈະເອົາໂຕຂອງຕົວເອງລົງໄປໃນການເຮັດອັນໃດໜຶ່ງ. ສະນັ້ນແຕ່ລະຄົນກໍ ເອື້ອຍຄິດວ່າມັນຕ້ອງແຕກຕ່າງກັນຢູ່ແລ້ວ, ມັນບໍ່ໄດ້ສາມາດທີ່ວ່າຕ້ອງຄືກັນຫັ້ນນະ, ຕ້ອງຄືກັນແລ້ວຈັ່ງຖືກຕ້ອງ. ຖ້າແບບຜິດດ່ຽງໄປຈາກຄົນອື່ນແລ້ວ ບໍ່ເປັນຕົວຂອງຕົວເອງ ແລ້ວມັນຈະຜິດຊີ້ນະ. ເອື້ອຍຄິດວ່າແບບນັ້ນອາດຈະຍັງບໍ່ແມ່ນ ຖ້າວ່ານິຍາມຂອງຄຳວ່າແບບການໃຊ້ຊີວິດຢູ່ເທິງແບບສັງຄົມຫັ້ນນະ. ປົກກະຕິຍາມວ່າງເອື້ອຍພຸດມັກເຮັດຫຍັງປົກກະຕິ? ເອື້ອຍອ່ານໜັງສືແລ້ວກໍຮື້ເຄື່ອງໄວ້. ເປັນຄົນມັກຮື້ແມ່ນບໍ່? ແມ່ນ ເປັນຄົນມັກຮື້ ມັກໃຫ້ມັນແບບ ມັນສະອາດ. ໃຫ້ມັນເປັນລະບົບຫັ້ນນະ ວ່າບາງເທື່ອຫັ້ນນະວ່າ ຄືເອື້ອຍບໍ່ຮູ້ວ່າຄົນອື່ນເປັນບໍ່ ແຕ່ສຳລັບເອື້ອຍພຸດ ເອື້ອຍພຸດວ່າເວລາແນມໄປ ຄ້າຍໆວ່າເອື້ອຍຈະເປັນຄົນທີ່ແບບ ມັນສະບາຍໃຈ ສະບາຍຕາບໍ່? ມັນຈະກຶ່ງໆ ແບບໃນມຸມຂອງເອື້ອຍໃດ໋ ເອື້ອຍຄືແບບເຄີຍແບບປະເມີນເນາະ ໄປປະເມີນເບິ່ງຫັ້ນນະ ປະເມີນວ່າເອື້ອຍໜ້າຈະມີພາວະຂອງຄວາມເປັນອໍທິສຕິກແບບກຶ່ງໆຫັ້ນນະ ຈະມີພາວະແບບນີ້. ອັນນີ້ສາມາດແຊໄດ້ເນາະ ບໍ່ໄດ້ແບບ ບໍ່ໄດ້ຮູ້ສຶກອາຍທີ່ເປັນເນາະ ແຕ່ຮູ້ສຶກວ່າຕົວເອງມີຄວາມພິເສດທີ່ບໍ່ຄືຄົນອື່ນ ກໍຄືວ່າເວລາເຮົາເຫັນອີ່ຫຍັງທີ່ມັນແບບ ຜ້າເຊັດຕີນທີ່ບໍ່ທ່ຽງຫຍັງຊີ້ຫັ້ນນະ ແລ້ວກະຮູ້ສຶກແບບ ມັນຫງຸດຫງິດ ຢາກໄປຈັດໃຫ້ມັນຖືກກັບລັອກກະໂຫຼຫຍັງນະ. ອັນນີ້ກໍຄືຄວາມເປັນຕົວຂອງຕົວເອງ. ແລ້ວເວລາເປັນແບບນີ້ເຄີຍມີຄົນແບບເວົ້າໃຫ້ເອື້ອຍບໍ່ວ່າແບບ ເປັນຫຍັງຕ້ອງເຮັດອີ່ຫຍັງອີ່ຫຍັງແບບ ຫຼາຍ ຫຼາຍ ຫຼາຍແມ່ນບໍ່? ເພາະວ່າ ເປັນຈັ່ງໃດ ຮູ້ສຶກແບບຈັ່ງໃດ ແບບເປັນຫຍັງຕ້ອງສົນນຳເຮົາ ຮູ້ສຶກຈັ່ງໃດ ຮູ້ສຶກຈັ່ງໃດ? ສຳລັບພຸດ ພຸດບໍ່ໄດ້ຮູ້ສຶກອີ່ຫຍັງ ເພາະວ່າເອື້ອຍເອົາຕົວເອງເປັນຫຼັກຄ່ອນຂ້າງໃຫຍ່ ແລ້ວກໍຍ້ອນວ່ານີ້ແຫຼະ ຄວາມເປັນໂຕຂອງຕົວເອງຂອງເອື້ອຍພຸດຫັ້ນນະ ຄ່ອນຂ້າງຊັດເຈນ. ຊັດເຈນກໍຄືວ່າເອື້ອຍຈະບໍ່ໄດ້ສົນກັບຄົນອື່ນຫັ້ນນະວ່າ ແຕ່ວ່າເອື້ອຍຈະເບິ່ງວ່າຄົນນັ້ນນະ ຄົນທີ່ເວົ້າໃຫ້ເອື້ອຍນະແມ່ນໃຜ ອີ່ຫຍັງຫັ້ນນະ. ເພາະຄົນທີ່ມີອິດທິພົນກັບເອື້ອຍພຸດຫັ້ນນະ ບໍ່ໄດ້ຫຼາຍ ມີໜ້ອຍດຽວ ສ່ວນຫຼາຍແມ່ນຄອບຄົວຫຍັງຊີ້ນະ ແລ້ວກໍອາດຈະເປັນແບບເປັນຄົນຮັກໃກ້ຊິດອີ່ຫຍັງຊີ້ນະ ແລ້ວກໍເຖິງຈະແບບວ່າໃຫ້ເຄຣດິດເຂົາເຈົ້າ ໃຫ້ ເອີ້ນຫຍັງວະ ໃຫ້ຄວາມສຳຄັນກັບເຂົາເຈົ້າ. ແຕ່ສ່ວນຫຼາຍຄັນຊິມາເວົ້າທົ່ວໄປລະ ເອື້ອຍກໍບໍ່ໃຫ້ ເພາະວ່າເຮົາຕ້ອງເບິ່ງວ່າ ຂໍ້ດີຂອງເອື້ອຍກໍຄືວ່າ ເວລາຜູ້ໃດເວົ້າອີ່ຫຍັງມານະ ເອື້ອຍຈະຄິດເບິ່ງວ່າເຈດຕະນາຂອງເຂົາເຈົ້າແມ່ນອີ່ຫຍັງ. ຖ້າເຈດຕະນາຂອງເຂົາເຈົ້າພຽງເພາະວ່າ ການປ່ຽນແປງຂອງເຮົານະ ພຽງເພື່ອໃຫ້ເຂົາເຈົ້າສະບາຍໃຈຫັ້ນນະ ເພາະສະນັ້ນເອື້ອຍບໍ່ສະດວກທີ່ຈະປ່ຽນແປງ ເພາະວ່າໂຕຂອງເອື້ອຍ ເອື້ອຍກໍເຮັດທຸກຢ່າງເພື່ອຄວາມສະບາຍໃຈຂອງເອື້ອຍ. ສະນັ້ນແລ້ວ ພຶດຕິກຳບາງຢ່າງທີ່ມັນສົ່ງຜົນສະທ້ອນຕໍ່ຄົນອື່ນຫັ້ນນະ ແຕ່ວ່າມັນເປັນຜົນດີກັບເອື້ອຍນະ ເອື້ອຍໜ້າຈະບໍ່ໄດ້ໃຫ້ຄ່າປານໃດ ເພາະວ່າມັນເມື່ອຍ. ມັນເມື່ອຍແມ່ນບໍ່? ແມ່ນ ມັນເມື່ອຍ ແລ້ວມັນເມື່ອຍຫຼາຍອີກ. ແຕ່ຄັນອີກມຸມໜຶ່ງກໍສົມມຸດວ່າ ຄືເອື້ອຍຕາກເຄື່ອງເນາະ ເອື້ອຍຕາກເຄື່ອງແລ້ວເອື້ອຍມັກລຽງສີອ່ອນແກ່ຫຍັງຊີ້ ເພາະວ່າຢ້ານສີມັນເຊື່ອມໃສ່ກັນຫັ້ນນະ ກໍເລີຍວ່າລຽງໆໄປ. ຖ້າຄົນອື່ນວ່າ ຖ້າສົມມຸດວ່າຄົນອື່ນເນາະທີ່ມາເຫັນເນາະ ທີ່ມາເຫັນແບບເປັນຄົນບ້ານໃກ້ເຮືອນຄຽງວ່າ ຊິເຮັດໃຫ້ມັນຍາກເຮັດຫຍັງຫຍັງນະ ສົມມຸດວ່າເຂົາເຈົ້າວ່າ ຕາກໄປແລ້ວກໍແລ້ວ ຕາກແລ້ວກໍແລ້ວ ເອື້ອຍກໍເບິ່ງວ່າເປັນຫຍັງເຂົາເຈົ້າເປັນຫ່ວງເຮົາບໍ່ ຫຼືເຂົາເຈົ້າຢາກໃຫ້ມັນແລ້ວໄວບໍ່ຫຍັງຊີ້ນະ ແລ້ວກໍວ່າເຮົາສະດວກແບບນີ້. ເຮົາກໍເປັນໄດ໋ ຄືເຄື່ອງນຸ່ງເຮົາໃນຕູ້ນະ ເຮົາບໍ່ໃຫ້ໃຜມ້ຽນ ຖ້າເຮົາບໍ່ວ່າງ ເຮົາບໍ່ມີເວລາວ່າງອີ່ຫຼີ ເຮົາຈະປະໆຫ້ອຍໆກັນໄວ້ ແລ້ວເຮົາຈຶ່ງຈະມາແບບມ້ຽນເອງຫັ້ນນະ ເຮົາຈະບໍ່ໃຫ້ໃຜມ້ຽນ. ສ່ວນຫຼາຍແບບພໍ່ກັບແມ່ມັກມາມ້ຽນ ເຮົາເປັນຄົ້ນອອກມາເບິດເລີຍ. ມັນຕ້ອງຖືກສີ ມັນຈະລຽນແບບໄປຕາມສີ ແບບມັນເບິ່ງແລ້ວມັນຮູ້ສຶກສະບາຍຕາ ມັນຮູ້ສຶກວ່າມັນແບບເປັນໂຕຂອງເຮົາຫັ້ນນະ. ບໍ່ແມ່ນຫຍັງໃດ ເວລາຄົນອື່ນມ້ຽນແລ້ວເຮົາຊິຫາບໍ່ເຫັນ. ພຸດຮູ້ທັນ ເພາະວ່າເຮົາຊິຫາບໍ່ເຫັນວ່າແບບຢູ່ໃສເນາະຫຍັງຊີ້ນະ ເພາະວ່າເຮົາໃຊ້ຊີວິດຕາມ ບາງເທື່ອກໍຕາມອາລົມນະ ບາງເທື່ອກໍແມ່ນຢູ່ວ່າເຮົາຢາກໃຊ້ອັນນີ້ຕອນນີ້ ຢາກເຫັນຕອນນີ້ ຄັນບໍ່ໄດ້ຕອນນີ້ກໍຄືແບບມັນຊິບໍ່ແລ້ວກັບຊີວິດຫັ້ນນະ ວ່າແບບຂ້ອຍຢາກໄດ້ເສື້ອໂຕນີ້ຊີ້ນະ ຢາກຫາຕ້ອງຊິນຸ່ງມື້ນີ້ຫຍັງ ທັງໆທີ່ເສື້ອມີເປັນຮ້ອຍເນາະ ບໍ່ຢາກນຸ່ງໂຕນີ້. ສະນັ້ນແລ້ວ ການທີ່ເຮົາຕ້ອງມ້ຽນເອງນະ ມັນກໍຄືປັດໄຈໜຶ່ງທີ່ວ່າເຮົາຕ້ອງໄດ້ເຮັດເອງ ຫຍັງປະມານນີ້ນະ. ນີ້ແຫຼະວ່າ ແຕ່ປັດຈຸບັນເນາະ ການເປັນໂຕຂອງຕົວເອງຫັ້ນນະ ຫຼາຍໆຄົນຍັງເຂົ້າໃຈຜິດລະ ເຂົາເອີ້ນວ່າ ເອື້ອຍກໍບໍ່ເຂົ້າໃຈວ່າເຂົາເຈົ້າໃຫ້ນິຍາມວ່າຈັ່ງໃດ ຢາກມີສ່ວນຮ່ວມ ຫຼື ຢາກຫຍຸ້ງເລື່ອງຂອງຄົນອື່ນ ຫຼືວ່າຢາກມີສ່ວນຮ່ວມຊື່ໆນະ. ຢ່າງເຊັ່ນວ່າ ເປັນຫຍັງເຂົາເຈົ້າຄືບໍ່ເປັນແບບນັ້ນ ເປັນຫຍັງເຂົາເຈົ້າຄືບໍ່ເປັນແບບນີ້ ເປັນໂຕຂອງຕົວເອງເກີນໄປຕິເບາະ ຈັ່ງຊີ້ຫັ້ນນະ ແບບວ່າເປັນໂຕຂອງຕົວເອງເກີນໄປຕິເບາະ ປະມານນີ້ຫັ້ນນະ. ເອື້ອຍຄິດວ່າຄຳວ່າເປັນໂຕຂອງຕົວເອງຫັ້ນນະ ມັນບໍ່ໄດ້ເກີນໄປເດ້ ແຕ່ວ່າອັນທີ່ເຮົາເກີນໄປກໍຄືວ່າກຳລັງເປັນແບບອື່ນຢູ່. ຄຳວ່າເປັນໂຕຂອງຕົວເອງນະ ມັນມີຂອບເຂດທີ່ວ່າຊັດເຈນວ່າເຂົາເຈົ້າຈະເຮັດຫຍັງເພື່ອຮັກສາສິດທິຜົນປະໂຫຍດຂອງຕົວເອງ ເຮັດຈັ່ງໃດຈະປົກປ້ອງສິດຂອງຕົວເອງເພື່ອບໍ່ໃຫ້ຖືກຄົນອື່ນມາຮຸກຮານ, ລຸກລ້ຳ ຫຼື ເອົາປຽບນັ້ນແຫຼະ. ເພາະຫຼາຍໆຄັ້ງ ການທີ່ວ່າເຮົາສູນເສຍຄວາມເປັນຕົວຕົວເອງໄປຫັ້ນນະ ມັນບໍ່ສະເພາະແຕ່ວ່າເຮົາຈະສູນເສຍຢູ່ໃນເບື້ອງຂອງຄວາມຄິດ ຫຼື ການກະທຳ, ແຕ່ມັນລວມໄປເຖິງຈິດວິນຍານພາຍໃນຈິດໃຈຂອງເຮົາທີ່ຈະຖືກສູນເສຍໄປນຳຫັ້ນນະ. ເອື້ອຍຄິດວ່າ ດັ່ງນັ້ນແລ້ວນະ ກ່ອນທີ່ເຮົາຈະຄົ້ນພົບວ່າຕົວເອງຕ້ອງການຫຍັງ, ຕົວເອງແມ່ນໃຜ ແລະ ຕົວເອງຢາກເຮັດອີ່ຫຍັງຫັ້ນນະ, ມັນບໍ່ໄດ້ໃຊ້ເວລາພຽງແຕ່ມື້ໜຶ່ງສອງມື້. ມັນດົນ. ແມ່ນ. ບາງທີບາງຄົນກໍບໍ່ຮູ້ເລີຍວ່າ ບໍ່ກ້າທີ່ຈະເປັນຕົວຂອງຕົວເອງ ຈົນແບບມັນເບິດໂອກາດນັ້ນໄປແລ້ວກໍໄດ້. ແມ່ນນີ້ແຫຼະ ຄືຫຼາຍໆຄົນພາດໄປວ່າ ຖ້າຂ້ອຍຮູ້ຈັ່ງຊີ້ນະ ຂ້ອຍຄືບໍ່ເຮັດແບບຊີ້ແຕ່ແລກ. ແມ່ນ. ດັ່ງນັ້ນແລ້ວ ເອື້ອຍພຸດຄິດວ່າການເປັນໂຕຂອງຕົວເອງນີ້ນະ ແມ່ນດີເນາະ, ມັນດີຍ້ອນວ່າເຮົາຊິໄດ້ຮູ້ວ່າເຮົາຫັ້ນນະຕ້ອງການຫຍັງ, ເຮົາແມ່ນໃຜ ແລະ ເປົ້າໝາຍຂອງເຮົາແທ້ໆນະ ມັນຄືອີ່ຫຍັງ. ເພາະວ່າການເປັນໂຕຂອງຕົວເອງນີ້ ມັນດີຍ້ອນວ່າ ໃນມື້ທີ່ເຈົ້າບໍ່ເຫຼືອໃຜຫັ້ນນະ ເຈົ້າຈະເຫຼືອຕົວເອງ. ແຕ່ຄັນເຮົາເປັນໃນຮູບແບບທີ່ຄົນອື່ນຕ້ອງການຕະຫຼອດໆລະ ແລ້ວຄົນເຫຼົ່ານັ້ນທີ່ເຂົາເຈົ້າເຄີຍຕ້ອງການເຮົາ ແລ້ວເຂົາເຈົ້າບໍ່ເອົາເຮົາແລ້ວນະ ເຮົາກໍຈະບໍ່ເຫຼືອແມ້ກະທັ່ງໂຕຂອງຕົວເອງເລີຍ. ຍົກຕົວຢ່າງວ່າ ເຈົ້າແຕ່ງໂຕແບບນີ້ນະ ບໍ່ເຂົ້າກັບເຈົ້າເລີຍໃດ໋ຫັ້ນນະ. ແຕ່ຄັນເຮົາຮູ້ສຶກແຮັບປີກັບການແຕ່ງໂຕຂອງເຮົາຫັ້ນນະ ກໍຈົ່ງເປັນໂຕຂອງຕົວເອງ. ຄົ້ນພົບໄປເລື້ອຍໆນະ, ຄົ້ນຫາຕົວເອງໄປເລື້ອຍໆ ຈົນກວ່າຈະຄົ້ນພົບ. ໂອເຄ, ຄົ້ນຫາຕົວເອງໄປເລື້ອຍໆ ຈົນກວ່າຈະຄົ້ນພົບເນາະ. ມັນບໍ່ຜິດບໍ່ຖືກເນາະ ຄັນເຂົາເຈົ້າຕຳໜິມາ, ແຕ່ວ່າເຮົາບໍ່ຕ້ອງຮູ້ສຶກເສຍໃຈກັບຄຳຕຳໜິຂອງຄົນອື່ນ ຫຼື ຄຳແບບທີ່ວ່າເຂົາເຈົ້າມີສ່ວນຮ່ວມໃນການ ເອີ້ນວ່າ ໃນຊີວິດເຮົາຫັ້ນນະເນາະ. ມີແຕ່ເພາະວ່າເຮົາເບິ່ງວ່າ ອໍ ຄົນນັ້ນນະແມ່ນໃຜ, ຄົນທີ່ເວົ້າກັບເຮົາຫັ້ນນະ ເຂົາເຈົ້າແມ່ນໃຜ, ເຂົາເຈົ້າມີຄວາມສຳຄັນຫຼາຍບໍ່, ແລະ ການທີ່ເຮົາເປັນແບບນີ້ນະ ເຮົາເຮັດໃຫ້ເຂົາເຈົ້າເດືອດຮ້ອນບໍ່ ຊີ້ນະ. ແຕ່ຄັນບໍ່ໄດ້ເດືອດຮ້ອນອີ່ຫຍັງ ແລ້ວເຮົາຍັງມີຄວາມສຸກຫັ້ນນະ ເຮັດເປັນໂລດ. ແລ້ວເອື້ອຍພຸດເດ ເອື້ອຍພຸດເປັນຄົນທີ່ວ່າແບບມັກແຕ່ງໂຕເຊັກຊີບໍ່ ແບບເວລາແບບໄປຫັ້ນໄປນີ້ ໄປຫຼິ້ນອີ່ຫຍັງຊີ້ນະ? ເອື້ອຍພຸດຈະເປັນຄົນທີ່ແຕ່ງໂຕເກີນອາຍຸ ຄ້າຍໆວ່າສ່ວນຫຼາຍເຂົາເຈົ້າວ່າເຮັດໂຕເຖົ້າແທ້ ຈັ່ງຊີ້ປະມານນີ້. ແຕ່ວ່າຫາແຕ່ມາເບິ່ງໄດ້ຊ່ວງຫຼັງໆນີ້ແຫຼະ ເພາະວ່າເຮົາກໍໄດ້ຮຽນຮູ້ຈາກໂຊຊຽວອີ່ຫຍັງຕ່າງໆເນາະ ທີ່ມັນແບບວ່າແຕ່ງໂຕຕາມແບບວ່າອາຍຸ ແລ້ວກະອີ່ຫຍັງ ເຂົາເອີ້ນວ່າ ເອົາຟິດ ຕາມອາຍຸ ໂດຍ ແລ້ວມັນເປັນອີ່ຫຍັງທີ່ແບບເປັນເທຣນຂອງກຸ່ມເນາະ ເປັນເທຣນຂອງກຸ່ມວ່າ ໄລຟ໌ສະໄຕລ໌ເຮົາຫັ້ນແມ່ນເຮົາມັກເຮັດອີ່ຫຍັງ ເຮົາມັກໄປໃສ ຈັ່ງຊີ້ນະ ມັນກໍຊິມີ ເຂົາເອີ້ນວ່າເຄື່ອງແຕ່ງກາຍທີ່ແທດເໝາະກັບວາລະໂອກາດອັນນັ້ນຫັ້ນນະ ກໍເລີຍວ່າ ອໍ ເບິ່ງແລ້ວກໍເອົາມາປະຍຸກໃຊ້ ແລ້ວກໍບວກກັບສະລີລະຂອງເຮົາ ອີ່ຫຍັງປະມານນີ້ນະ ທີ່ວ່າເຮົາແມັດກັບໂຕນັ້ນບໍ່ ພຸດຈະເປັນຄົນທີ່ແຕ່ງໂຕເຊັກຊີບໍ່ຂຶ້ນ ແບບວ່າ ເພາະວ່ານຸ່ງ ແຕ່ງໂຕເຊັກຊີແນວໃດໃຫ້ຄືສະປອດ ແບບວ່າແຕ່ງໂຕແບບວ່າຄັນເຮັດເຊັກຊີກໍຄືແບບຄືຄົນຊິອອກກຳລັງກາຍຫັ້ນນະ ເພາະວ່າດ້ວຍແບບສະລີລະຂອງຕົວເອງທີ່ມັນບໍ່ແມັດກັບເຊັກຊີຕິບອກຫັ້ນນະ ແຕ່ເອື້ອຍມັກເດ້ ບາງເທື່ອ ມັກແມ່ນບໍ່ ມັກ ເພາະວ່າມັນ ເບິ່ງ ເອື້ອຍຮູ້ສຶກວ່າຄົນທີ່ເຂົາເຈົ້າແຕ່ງໂຕເຊັກຊີ ເຂົາເຈົ້າມີຄວາມໝັ້ນໃຈ ແລ້ວເຂົາເຈົ້າກໍແບບວ່າ ເອີ້ນວ່າມີຄວາມໜ້າຫຼົງໄຫຼຫັ້ນນະ ແບບວ່າເຮົາເບິ່ງແລ້ວເຮົາຮູ້ສຶກວ່າເປັນ ເຂົາເອີ້ນວ່າພະລັງບວກຫັ້ນນະ ໃຫ້ເຮົາຮູ້ສຶກວ່າແບບເຮົາຮູ້ສຶກວ່າເຂົາເຈົ້າງົດງາມໃນຮູບແບບຂອງຢູ່ໃນສັງຄົມຫັ້ນນະ ເຂົາເຈົ້າມີຄວາມງົດງາມເດ້ ຄືຕອນ ຄືຊິມານີ້ນະ ພຸດເລືອກເຄື່ອງປະມານ ດົນ ປະມານ 110 ຊຸດນີ້ຕິບອກ ເພາະວ່າເລືອກຕັ້ງແຕ່ຄືນນີ້ ທີ່ແບບເຫັນວ່າໃສ່ຈັ່ງຊີ້ມາກໍຄືທຳມະດາ ແຕ່ກວ່າຊິໄດ້ຊຸດນີ້ມາ ຫຼືໄດ້ເສື້ອຕົວໜຶ່ງມາຫັ້ນນະ ແບບຕ້ອງເລືອກຖອດແກ້ ຖອດແກ້ ຖອດ ຈົນວ່າແຍງແວ່ນຫັ້ນ ຈົນແບບຖ້າແວ່ນເວົ້າໄດ້ກໍແບບວ່າເປັນຕົວຂອງຕົວເອງໄວໆຊະ ເມື່ອຍແລ້ວ. ແມ່ນ ອັນນີ້ເປັນເລື່ອງປົກກະຕິຢູ່ແລ້ວ ຄືເວລາແບບເຮົາຈະໄປທ່ຽວຫຍັງຄືກັນ ບໍ່ຮູ້ວ່າເປັນຫຍັງຕ້ອງລອງ ລອງແບບລອງນະ ລອງ ແລ້ວກໍຖ່າຍຮູບເກັບໄວ້ ແລ້ວກໍແຍງຢູ່ຫັ້ນແຫຼະ ແລ້ວພໍຊິໄປອີ່ຫຼີ ແລ້ວກໍປ່ຽນ ກໍບໍ່ຮູ້ວ່າເປັນຫຍັງ ອາດຈະເປັນດ້ວຍຄວາມທີ່ແບບເຮົາບໍ່ໝັ້ນໃຈໃນຕົວເອງແດ່ ຢ້ານວ່າມັນແບບ ມັນບໍ່ແມັດກັບແບບສະຖານທີ່ແດ່ ອີ່ຫຍັງຊີ້ນະ ແຕ່ພໍໄປເຫັນແບບໝູ່ຜູ້ຊາຍນຳກັນຫັ້ນນະ ເຂົາບໍ່ໄດ້ສົນໃຈເດ້ວ່າແບບຊຸດຂອງເຂົາຈະເປັນຈັ່ງໃດ ຊຸດມື້ນີ້ເຂົາຈະເປັນຈັ່ງໃດ ໃສ່ຊຸດກິລາໄປ ເຮົາຍັງວ່າ ເອົ້າ ເປັນຫຍັງຄືແຕ່ງໂຕແນວນີ້ ລຽບງ່າຍເນາະ ເປັນຫຍັງຄືແຕ່ງໂຕແບບລຽບງ່າຍ ເຂົາເຈົ້າວ່າ ກໍຊິເປັນຫຍັງຊິໄປແຄເຂົາເຈົ້າເຮັດຫຍັງ ໝູ່ຂອງເຮົາກໍເຄີຍເວົ້າແບບຊີ້ ເຮັດໃຫ້ເຮົາແບບຕະໜັກຮູ້ວ່າ ແລ້ວເປັນຫຍັງເຮົາຕ້ອງແຄຄົນອື່ນນຳວະ ເປັນຫຍັງເຮົາຕ້ອງຢ້ານວ່າ ບໍ່ກ້າໃສ່ອັນນີ້ຍ້ອນວ່າຕົວເອງແບບເປັນສິວບໍ່ ຂີ້ແຮ້ດຳບໍ່ ຫຼືວ່າແບບຕຸ້ຍບໍ່ ຂີ້ໂພນເປດບໍ່ ເຄີຍຢ້ານ ເຄີຍຄິດວ່າແບບເຮົາບໍ່ເໝາະບໍ່ ເຮົາບໍ່ເໝາະກັບການແຕ່ງໂຕແບບຊີ້ ຈົນເຮັດໃຫ້ເຮົາແບບພາດໂອກາດໃນການໄປຫຼິ້ນ ເຮັດໃຫ້ເຮົາແບບພາດໂອກາດໄດ້ຮູບງາມໆ ອີ່ຫຍັງຊີ້ນະ ແຕ່ພໍເຮົາໄປເຫັນຄົນໜຶ່ງເວົ້າແບບຊີ້ ບວກກັບການໄປເຫັນໃນໂຊຊຽວ ເຫັນຄົນຕ່າງປະເທດທີ່ແບບເຂົາເຈົ້າໂນບາ ອີ່ຫຍັງປະມານນີ້ຊີ້ນະ ການທີ່ເຂົາເຈົ້າໂນບາກໍເປັນສິ່ງໜຶ່ງທີ່ເຮັດໃຫ້ເຮົາແບບກ້າອອກມາແຕ່ງໂຕ ແຕ່ຖ້າຖາມວ່າກ້າໃສ່ໂນບາບໍ່ ກໍຍັງບໍ່ກ້າເທື່ອ ແຕ່ແບບກ້າແຕ່ງໂຕແບບເຊັກຊີ ອີ່ຫຍັງປະມານນີ້ ໂດຍທີ່ແບບບໍ່ໄດ້ແຄຄຳຄົນຫຍັງຊີ້ນະ ບາງຄົນເຂົາເຈົ້າກໍມັກເວົ້າວ່າ ເປັນຫຍັງຄືແກ້ແດດແທ້ ອີ່ຫຍັງປະມານນີ້ຊີ້ນະ ເປັນຫຍັງຄືແກ້ແດດແທ້ ເປັນຫຍັງຄືແຕ່ງໂຕເຊັກຊີ ແຕ່ແບບວ່າ ອັນນີ້ຫຼາຍໆຄົນກໍອາດຈະເຄີຍພົບເຈີຊີ້ນະ ແຕ່ສຳລັບນ້ຳໜຶ່ງ ນ້ຳໜຶ່ງຢາກບອກວ່າ ເຮົາແບບ ການທີ່ເຮົາແຕ່ງໂຕເຊັກຊີບໍ່ໄດ້ໝາຍຄວາມວ່າເຮົາແກ້ແດດສະເໝີໄປ ອາດຈະເປັນນຳຄວາມມັກ ຄວາມຮັກຂອງເຮົາ ອັນນີ້ນະ ເຮົາຈະບອກຕົວເອງຕະຫຼອດວ່າ ຢ່າຕັດສິນຄົນອື່ນພຽງແຄ່ເຫັນວິນາທີດຽວ ຄືແບບວ່າເຫັນເຂົາເຈົ້າແຕ່ງໂຕເຊັກຊີ ເຮົາກໍຈະຕັດສິນເຂົາເຈົ້າ ມັນອາດຈະບໍ່ໄດ້ເປັນ ເຂົາເຈົ້າອາດຈະບໍ່ໄດ້ເປັນອີ່ຫຍັງແບບທີ່ຄືເຮົາຄິດກໍໄດ້ ເຮົາຢ່າຟ້າວຕັດສິນຄົນອື່ນ ການທີ່ເຮົາຕັດສິນຄົນອື່ນແບບອາດຈະເຮັດໃຫ້ເຮົາພາດໂອກາດດີໆ ຫຼືວ່າເຂົາເຈົ້າອາດຈະເປັນແບບຜູ້ທີ່ຈະມາມອບໂອກາດໃຫ້ເຮົາ ບໍ່ເຮັດໃຫ້ເຮົາພາດໂອກາດນັ້ນໄປ ພຽງເພາະເຮົາໄປຕັດສິນເຂົາເຈົ້າ ຄືເຂົາເຈົ້າເວົ້າແຫຼະ ຄຳເວົ້າຄຳໜຶ່ງເຮັດໃຫ້ຄົນຈື່ໄປຕະຫຼອດຊີວິດ ອີ່ຫຍັງປະມານນີ້ຊີ້ນະ. ນ້ຳໜຶ່ງເວົ້າມາ ພຸດຄິດເຫັນຢ່າງໜຶ່ງກໍຄືວ່າ ປະໂຫຍດຂອງການທີ່ວ່າເຮົາມີຄວາມໝັ້ນໃຈ ແລະ ເຮົາເປັນຕົວຂອງຕົວເອງຫັ້ນນະ ກໍຄືວ່າແມ້ກະທັ່ງທີ່ວ່າເຮົາເຫັນຄົນອື່ນທີ່ເຂົາເຈົ້າມີຄວາມໝັ້ນໃຈຫັ້ນນະ ເຂົາເຈົ້າກໍຍັງເປັນ ເອີ້ນວ່າ ເປັນສິ່ງທີ່ຈຸດປະກາຍເຮັດໃຫ້ເຮົາຢາກມີຄວາມໝັ້ນໃຈ ເພາະວ່າການທີ່ວ່າ ຄືການແຕ່ງໂຕເນາະ ເລື່ອງການແຕ່ງໂຕເຊັກຊີ ແຕ່ງໂຕແບບວ່າຍ້ອນຍຸກ ຫຼືແຕ່ງໂຕອັນໃດກໍຕາມທີ່ຢູ່ໃນສັງຄົມຫັ້ນນະ ຄິດວ່າໂດຍລວມແລ້ວຫັ້ນນະ ມັນກໍສະແດງເຖິງວ່າຄວາມເປັນຕົວຕົນຂອງບຸກຄົນເຫຼົ່ານັ້ນນະ ແລະ ເວລາຄົນອື່ນເບິ່ງມາຫັ້ນນະ ຖ້າເວລາເຮົາເບິ່ງແລ້ວເຮົາຈະຮູ້ເລີຍວ່າຄົນທີ່ມີຄວາມໝັ້ນໃຈ ຫຼືວ່າເຂົາເຈົ້າມີຄວາມເປັນຕົວຂອງຕົວເອງສູງນະ ເຮົາຈະຮັບຮູ້ໄດ້ເຖິງພະລັງງານບວກຂອງເຂົາເຈົ້າ ພະລັງງານທີ່ແບບເຮົາຮັບຮູ້ໄດ້ວ່າ ໂອ້ ຜູ້ນີ້ໜ້າສົນໃຈ. ແມ່ນ ພະລັງມັນຈະສົ່ງອອກມາ ບໍ່ຮູ້ວ່າຄົນນັ້ນເປັນຫຍັງ ມັນຈະແບບ ມັນຈະເປັ່ງປະກາຍໃຫ້ເຮົາເຫັນວ່າແບບ ເຂົາເຈົ້າກ້າເຮັດເນາະ ເຂົາເຈົ້າແບບອີ່ຫຍັງ ລະບາງທີແບບເຮົາກໍຈະເບິ່ງ ການທີ່ເຮົາເບິ່ງເຂົາເຈົ້າ ແລ້ວກໍຈະເຮັດແບບເປັນແຮງບັນດານໃຈໃຫ້ເຮົາ ໃຫ້ເຮົາແບບມາປັບປຸງຕົວເອງໄດ້ຫັ້ນນະ. ເພາະວ່າ ແລະ ສຸດທ້າຍ ຄືເວົ້າລະ ບໍ່ມີຜູ້ໃດຢາກຕົກເປັນຈຳເລີຍຂອງສັງຄົມ ສະນັ້ນແລ້ວທຸກຢ່າງມັນມີທີ່ໄປທີ່ມາ ແຕ່ເມື່ອເຮົາຮູ້ໂຕວ່າສິ່ງນັ້ນມັນບໍ່ຖືກຕ້ອງຫັ້ນນະ ເຮົາກໍບໍ່ເຮັດເນາະ ແບບນີ້ຫັ້ນນະ ແລ້ວການເປັນຕົວຂອງຕົວເອງມັນດີບໍ່? ມັນດີ ມັນດີຫຼາຍເລີຍແຫຼະ ແຕ່ວ່າເຮົາຮູ້ວ່າການເປັນໂຕຂອງຕົວເອງ ມັນຈະໄດ້ຮຽນຮູ້ໄປເລື້ອຍໆ ບໍ່ມີຜູ້ໃດທີ່ຈະເປັນໂຕຂອງຕົວເອງແບບນີ້ ແບບວ່າຕັ້ງຈຶກແບບນີ້ ແບບຄືຫຸ່ນປັ້ນແລ້ວນະ ເຂົາຈະມີການປ່ຽນແປງ ນັ້ນເອີ້ນວ່າວິວັດທະນາການຂອງມະນຸດ. ຖ້າຫາກວ່າບໍ່ໄດ້ປ່ຽນຫຍັງເລີຍ ຜູ້ໃດເວົ້າອີ່ຫຍັງກໍຍັງຄືເກົ່າ ຍັງຄືເກົ່າ ຄືການທຳລາຍສິ່ງແວດລ້ອມອີ່ຫຍັງຊີ້ຫັ້ນເນາະ ວ່າເປັນຕົວຂ້ອຍບໍ່ ຂ້ອຍເປັນຕົວຂອງຕົວເອງ ເອື້ອຍຄິດວ່ານັ້ນອາດຈະບໍ່ແມ່ນການເປັນຕົວຂອງຕົວເອງ ວ່າໜ້າຈະເປັນການເຫັນແກ່ໂຕອີກຮູບແບບໜຶ່ງຫັ້ນນະ. ສະນັ້ນແລ້ວການເປັນຕົວຂອງຕົວເອງໃນທີ່ນີ້ນະ ເຮົາຕ້ອງຮູ້ວ່າເຮົາເປັນແບບນັ້ນນະເພື່ອຫຍັງ ແລະເປົ້າໝາຍຂອງການເປັນຕົວຂອງຕົວເອງນະ ຄືອີ່ຫຍັງຫັ້ນນະ. ເພາະວ່າ ຄືວ່າຫັ້ນແຫຼະເນາະ ເພາະວ່າແຕ່ລະຄົນ ທຸກຄົນເທິງໂລກໃບນີ້ນະ ໃຊ້ຊີວິດເພື່ອຊອກຫາຄຳວ່າຄວາມສຸກ. ເອື້ອຍພຸດເຄີຍຢ້ານການເປັນຕົວເອງບໍ່? ເຄີຍຄິດບໍ່ວ່າການທີ່ເຮົາເປັນຕົວເອງແບບນີ້ມັນຜິດກັບຄົນອື່ນ ມັນບໍ່ຄືຄົນອື່ນຢູ່ໃນສັງຄົມຊີ້ນະ ເປັນຫຍັງເຮົາຕ້ອງແຕກຕ່າງ ເປັນຫຍັງເຮົາຕ້ອງເປັນແບບຊີ້? ເອື້ອຍພຸດເຄີຍຄິດບໍ່? ເຄີຍມີຄວາມຄິດແບບຊີ້ບໍ່? ສຳລັບເອື້ອຍເອງຫັ້ນນະ ຍ້ອນວ່າໂຕນີ້ຫັ້ນຍັງ ໜ້າຈະຍັງ ເພາະວ່າມີຄອບຄົວຄ່ອນຂ້າງທີ່ຈະແບບ ຊັບພອດເນາະ ເປັນແບັກອັບທີ່ດີຫັ້ນນະ ແບບວ່າບາງຄັ້ງຫັ້ນນະ ສິ່ງທີ່ເຮົາເຮັດນະມັນບໍ່ໄດ້ຖືກໃດ ແຕ່ຄອບຄົວຂອງເຮົານະກໍຍັງຢູ່ຂ້າງເຮົາຫັ້ນນະ ເອີ້ນວ່າ ອໍ ພະລັງຂອງສັງຄົມຫັ້ນອາດຈະມີພະລັງຫຼາຍ ແຕ່ສຸດທ້າຍແລ້ວຫັ້ນນະ ພະລັງງານທີ່ສຳຄັນທີ່ສຸດນະ ແມ່ນພະລັງງານຈາກຄອບຄົວ ເພາະວ່າເຮົາຢູ່ກັບເຂົາເຈົ້າທຸກມື້ເດ້. ບາງເທື່ອເນາະ ເຮົາເຮັດອີ່ຫຍັງຜິດພາດໄປຫັ້ນນະ ເວລາເຮົາກັບບ້ານ ເຮົາກໍຍັງມີຄອບຄົວ ແມ່ນ ເວລາກັບບ້ານໄປຫັ້ນນະ ບໍ່ເປັນຫຍັງ ອີ່ຫຍັງຊີ້ນະ ບໍ່ເປັນຫຍັງ ອີ່ຫຍັງນະ ລອງໃໝ່ຊີ້ຫັ້ນນະ ລອງໃໝ່ເບິ່ງບໍ່ ອີ່ຫຍັງຊີ້ນະ ຄືແບບໄປເສັງ ອີ່ຫຍັງຊີ້ນະ ໄປເສັງແລ້ວເສັງບໍ່ຕິດ ອີ່ຫຍັງຊີ້ນະ ແບບເສັງຊິງທຶນອີ່ຫຍັງບໍ່ຕິດນະ ແບບເຫຼືອໃຈນະ ແບບເຮົາຕັ້ງໃຈແລ້ວຫັ້ນນະ ເຮົາຕັ້ງໃຈທີ່ຈະເຮັດມັນນັ້ນລະ ແລ້ວສຸດທ້າຍມັນກໍເຮັດແບບບໍ່ໄດ້ຫັ້ນນະ ລະຄືແບບແມ່ກໍຈະເວົ້າວ່າ ແບບເຮົາບໍ່ໄດ້ຫັ້ນນະ ແລ້ວສະແດງວ່າມີຄົນອື່ນໄດ້ ສະນັ້ນຍິນດີກັບເຂົາເຈົ້າ. ເອື້ອຍກໍເລີຍ ເຮົາຕ້ອງຄິດແບບນັ້ນຫວາຫັ້ນນະ ແລ້ວມັນເປັນຄວາມຄິດທີ່ແບບ ໃນມື້ທີ່ເຮົາຜິດຫວັງຫັ້ນນະ ມີຄົນທີ່ສົມຫວັງກັບສິ່ງທີ່ເຮົາຜິດຫວັງຫັ້ນນະ. ສະນັ້ນແລ້ວເຮົາປ່ຽນຄວາມຄິດໂຕນີ້ໄດ້ບໍ່ວ່າ ເຮົາປ່ຽນຄວາມຄິດແບບໄປຍິນດີກັບເຂົາເຈົ້າ ເພາະວ່າ ຄືອັນ ເອື້ອຍມີເຫດການໜຶ່ງເນາະ ອັນນີ້ມັນເປັນ ເອີ້ນວ່າອາດຈະເປັນອຸບັດຕິເຫດ ເປັນເຫດສຸດວິໄສທີ່ເຮົາບໍ່ໄດ້ຕັ້ງໃຈເນາະ ຄືສະແຂນ ເອື້ອຍພຸດເຫ່ຍເນາະ ສະແຂນຄຳເຫ່ຍ 1 ບາດ ລະອັນ ເອື້ອຍກໍຢາກທຸກໃຈແຫຼະ ແຕ່ວ່າຄິດໄປຄິດມາ ຄິດເຫັນຄຳເວົ້າແມ່ວ່າ ເຮົາອັນ ຢ່າໄປຄິດແມ່ວ່າເຮົາເຮັດເຫ່ຍນະ ລອງຄິດເບິ່ງ ເຫັນຜູ້ເຂົາເຈົ້າເກັບໄດ້ແມ່ ເຂົາເຈົ້າຊິດີໃຈສ່ຳໃດ ວ່າຊັ້ນແຫຼະ. ແມ່ນ ເອື້ອຍກໍຄິດວ່າ ເພາະວ່າມັນເສຍໄປແລ້ວ ຕອນນີ້ນະ ເຮົາຊິເສົ້າໝອງເຮັດຫຍັງ ເຮົາຊິອຸກໃຈເຮັດຫຍັງ ໃນເມື່ອມັນເຫ່ຍໄປແລ້ວ. ສະນັ້ນແລ້ວ ສິ່ງທີ່ເຮົາເຮັດໄດ້ຄືຍິນດີກັບຄົນທີ່ເກັບໄດ້ ກໍແຄ່ນັ້ນ. ເຮົາກໍບໍ່ຮູ້ວ່າໃຜເກັບໄດ້ ກໍຜູ້ໃດເກັບໄດ້ກໍເກັບ ກໍ ຖືວ່າເປັນຄວາມຄິດທີ່ດີ ແບບຈາກຄວາມເສຍໃຈຂອງເຮົາກັບກາຍເປັນພະລັງບວກ. ແມ່ນ ພຽງເພາະຄຳເວົ້າຄຳໜຶ່ງແມ່ນບໍ່? ແມ່ນ ອັນນີ້ເອື້ອຍຄິດວ່າການທີ່ວ່າແມ່ກໍ ລາວກໍໜ້າຈະເປັນໂຕຂອງຕົວເອງຫັ້ນແຫຼະ ແລ້ວກໍເອື້ອຍກໍຄິດວ່າ ການສ້າງໂຕຕົນຂອງເຮົາໃນຮູບແບບທີ່ມັນເປັນພະລັງງານບວກໃຫ້ກັບຕົວເອງຫັ້ນນະ ມັນກໍເປັນອີ່ຫຍັງທີ່ດີໄດ໋ ເພາະວ່າສຸດທ້າຍແລ້ວຫັ້ນນະ ເຮົານະຈະຂັບເຄື່ອນດ້ວຍຄວາມສຸກ ຫຼືເຮົາຈະຂັບເຄື່ອນດ້ວຍຄວາມທຸກໃນການໃຊ້ຊີວິດນີ້ນະ ແລ້ວສຸດທ້າຍແລ້ວເຮົາກໍມີຊີວິດຢູ່ປົກກະຕິ ແຕ່ວ່າເຮົາຊິມີຄວາມສຸກກັບມັນບໍ່? ຄືມາມື້ນີ້ແຫຼະ ເອື້ອຍກໍຮູ້ສຶກວ່າ ໂອ້ ຄືໂຊກດີແທ້ວ່າໄດ້ຖືກຮັບເຊີນມາແບບ ມາໄດ້ເວົ້າໃນສິ່ງທີ່ຕົວເອງ ແບບປະສົບການຂອງຕົວເອງ ຄິດວ່າ ປະສົບການຂອງເອື້ອຍກໍໜ້າຈະບໍ່ໄດ້ມີຄຸນຄ່າ ບໍ່ໄດ້ມີຄວາມໝາຍອີ່ຫຍັງ ບໍ່ໄດ້ສຳຄັນອີ່ຫຍັງປານນັ້ນຫັ້ນນະ ແຕ່ກໍຍັງແບບວ່າ ໂດຍພາບລວມແລ້ວຫັ້ນນະ ກໍເອີ້ນວ່າມີຄົນທີ່ສົນໃຈເຮົາຢູ່ສະເໝີຫັ້ນນະ ໃນມື້ທີ່ເຮົາຮູ້ສຶກວ່າເຮົາບໍ່ໄດ້ມີຄ່າຫັ້ນນະ ແຕ່ຍັງມີຫຼາຍຄົນທີ່ປາດຖະໜາຢາກຈະເປັນຄືເຮົາ. ແມ່ນ ແມ່ນບໍ່? ຄືເຂົາຈະເວົ້າວ່າ ເກົ່າເຂົາໃໝ່ເຮົາ ມັນເປັນຄວາມຮູ້ສຶກຄ້າຍໆນັ້ນ ມັນອາດຈະຄືບາງສິ່ງບາງຢ່າງເນາະ ເຮົາອາດຈະວ່າ ບໍ່ຢາກໄດ້ລະ ຖິ້ມດີກວ່າ ແຕ່ມັນອາດຈະເປັນຂອງໃໝ່ສຳລັບຄົນອື່ນ ສິ່ງທີ່ເຮົາເຫັນວ່າມັນບໍ່ມີຄ່າ ແຕ່ຄົນອື່ນຍັງເຫັນວ່າມັນມີຄ່າສຳລັບເຂົາເຈົ້າສະເໝີ ມັນອາດຈະເປັນຂອງໃໝ່ສຳລັບເຂົາເຈົ້າ. ລະອັນນ້ຳໜຶ່ງຢາກຖາມເອື້ອຍພຸດວ່າ ເອື້ອຍພຸດເຄີຍມີຄວາມຝັນໃດບໍ່ທີ່ແບບບໍ່ເຄີຍເຮັດຍ້ອນຕົວເອງບໍ່ກ້າ ອາດຈະເປັນແບບເລື່ອງໃນອະດີດ ແລ້ວຖ້າວ່າສົມມຸດວ່າເອື້ອຍພຸດຍ້ອນເວລາກັບໄປໄດ້ ເອື້ອຍພຸດຢາກຈະແກ້ໄຂມັນຈັ່ງໃດ? ເອື້ອຍຊິເຮັດໃຫ້ຫຼາຍກວ່ານີ້ ຈະບໍ່ມີອີ່ຫຍັງທີ່ເອື້ອຍຈະບໍ່ເຮັດ ເພາະວ່າອັນທີ່ເຮັດຜ່ານມານະ ແມ່ນຮູ້ສຶກດີທີ່ໄດ້ເຮັດມັນ ບໍ່ວ່າຈະເປັນເລື່ອງທີ່ດີ ເລື່ອງບໍ່ດີອີ່ຫຍັງກໍຕາມນະ ເພາະວ່າເລື່ອງທີ່ເຮົາບໍ່ໄດ້ປາດຖະໜາຫັ້ນນະ ມັນກໍເປັນບົດຮຽນໃຫ້ເຮົາວ່າ ອໍ ໄວສ່ຳນັ້ນ ມັນກໍຈະເປັນມຸມມອງໃນໄວນັ້ນໃຫ້ເຮົາ ແບບໃນໄວນີ້ເຮົາກໍຈະມີແບບວ່າສິ່ງທີ່ເຮົາຈະຕ້ອງເຮັດໃນໄວນີ້ຫັ້ນນະ. ເອື້ອຍບໍ່ມີຫຍັງທີ່ຈະຕ້ອງກັບໄປແກ້ໄຂໃນອະດີດ ມີແຕ່ປັດຈຸບັນນີ້ເອື້ອຍຈະເຮັດໃຫ້ທຸກວິນາທີຂອງທີ່ເອື້ອຍຫາຍໃຈນີ້ມີຄຸນຄ່າທີ່ສຸດ ເພາະວ່າສິ່ງທີ່ເອື້ອຍຄິດຢູ່ຕະຫຼອດຄື ອີກບໍ່ດົນເອື້ອຍກໍຕາຍແລ້ວ. ອັນນີ້ອາດຈະເປັນຄຳເວົ້າທີ່ແບບວ່າ ທີ່ຟັງແລ້ວຮູ້ສຶກວ່າມັນຟັງແລ້ວບໍ່ມ່ວນ ແຕ່ວ່າໃນຄວາມຈິງມັນເປັນແບບນັ້ນ ເພາະວ່າເວລາຂອງແຕ່ລະສິ່ງເທິງໂລກໃບນີ້ນະ ມັນມີຈຳກັດ ມັນມີຈຳກັດແຮງ ເພາະວ່າເອື້ອຍຄິດວ່າເອື້ອຍໜ້າຈະບໍ່ຢູ່ຮອດ 100 ປີ ແມ່ນບໍ່? ເພາະວ່າ ແລະ ສັກກະຍະພາບໃນການໃຊ້ຊີວິດ ເອື້ອຍຄິດວ່າໜ້າຈະບໍ່ເຖິງ 20 ປີດ້ວຍຊ້ຳ ສັກກະຍະພາບອີກ ອີກອັນນະ ຖ້ານັບໃນຕອນນີ້ກັບບວກອີກ 20 ປີ ມັນກໍຈະເລີ່ມຮອດຈຸດນັ້ນນະ ມັນກໍຈະເລີ່ມຊ້າລົງ. ເອື້ອຍຄິດວ່າເອື້ອຍໜ້າຈະແບບໄປຕໍ່ແຖວດົນໆ ເພື່ອຊື້ອັນໃດອັນໜຶ່ງມາກິນບໍ່ໄດ້ ໄປຕໍ່ແຖວຊື້ມາສະບໍ່ໄດ້ແລ້ວ ອີກ 20 ປີຂ້າງໜ້າຫັ້ນນະ. ແລ້ວເອື້ອຍຄິດວ່າເຮັດແນວໃດເຮົາຊິມີຄວາມສຸກ ສັກກະຍະພາບທີ່ເຕັມປ່ຽມໃນຕອນນີ້ນະ ທີ່ຄິດວ່າໃຫ້ມັນເປັນກຣາຟເນາະ ທີ່ມັນຂຶ້ນ ກຳລັງຂຶ້ນຫັ້ນນະ ໃຫ້ມັນເປັນກຣາຟຫັ້ນນະ ເຮົາຈະເຮັດແນວໃດ ເຮັດໃຫ້ຕົວເອງມີຄວາມສຸກ. ແລະ ສຸດທ້າຍແລ້ວ ຄືເອື້ອຍວ່າຫັ້ນແຫຼະ ເຮົາເຮັດທຸກຢ່າງຫັ້ນນະ ແມ່ນຍ້ອນວ່າເຮົາຊອກຄຳວ່າໂຕຕົນຂອງເຮົາທີ່ແທ້ຈິງ ແລະ ເຮົາຈະເຮັດຈັ່ງໃດໃຫ້ມີຄວາມສຸກກັບໂຕຕົນຂອງເຮົາ ແລະ ເຮົາຈະບໍ່ໄດ້ຮູ້ສຶກເສຍດາຍອີ່ຫຍັງເລີຍ ຖ້າເຮົາເປັນຕົວຂອງຕົວເອງ. ບ່ອນເຮັດວຽກກໍດີ. ແລ້ວຖ້າສົມມຸດວ່າຄົນທີ່ກຳລັງຟັງຢູ່ ເຂົາເຈົ້າຢາກອອກມາໃຊ້ຊີວິດເປັນຂອງຕົວເອງ ແຕ່ວ່າເຂົາເຈົ້າຖືກຕີກອບຢູ່ ເອື້ອຍພຸດຈະມີຄຳເວົ້າ ຫຼືວ່າແບບມີການໃຫ້ກຳລັງໃຈເຂົາເຈົ້າຈັ່ງໃດ? ຖ້າໝັ້ນໃຈວ່າສິ່ງນັ້ນນະ ເຈົ້າຈະໄປ ແລະ ເຈົ້າຈະເຮັດມັນໄດ້ດີນະ ເຈົ້າເຮັດມັນເລີຍ. ຖ້າເຮັດມັນໄດ້ດີ ເຮັດໂລດ ບໍ່ເປັນຫຍັງ. ເພາະວ່າສຸດທ້າຍແລ້ວນະ ເມື່ອເຈົ້າເຮັດມັນ ແລະ ເຈົ້າກໍຕ້ອງໄດ້ຮັບຜິດຊອບມັນ. ຖ້າມັນໄດ້ດີ ເຈົ້າກໍເປັນຜູ້ໄດ້ດີ. ຖ້າມັນພັງ ເຈົ້າກໍເປັນຜູ້ຮັບຜິດຊອບມັນ. ຖ້າໝັ້ນໃຈວ່າມັນເປັນສິ່ງທີ່ເຮົາຕ້ອງການນະ ຈັດການເລີຍ ບໍ່ຕ້ອງຢ້ານ ເຮັດໄປໂລດ. ແລ້ວມີເຫດການໃດບໍ່ທີ່ວ່າເອື້ອຍຮູ້ສຶກພູມໃຈໃນຕົວເອງທີ່ສຸດໃນຊີວິດຄັ້ງນີ້? ສິ່ງທີ່ເອື້ອຍຍັງຕິດຢູ່ໃນແບບຄວາມຊົງຈຳຂອງເອື້ອຍກໍຄື ເອື້ອຍໄປລົງວຽກຢູ່ຊຸມຊົນຢູ່ສະໝວຍ ແຂວງສາລະວັນ. ເປັນພື້ນທີ່ທີ່ວ່າເຂົາເຈົ້າບໍ່ໄດ້ສົ່ງເສີມເລື່ອງສິດທິແມ່ຍິງເນາະ. ເຂົາເຈົ້າຈະສົ່ງເສີມໃຫ້ຜູ້ຊາຍໄດ້ຮຽນ ອັນນີ້ໃນເມື່ອກ່ອນເດີ ສົ່ງເສີມໃຫ້ຜູ້ຊາຍໄດ້ຮຽນ ຜູ້ຍິງບໍ່ໄດ້ຮຽນ ເພາະວ່າຜູ້ຍິງຫັ້ນນະ ເມື່ອເຂົາເຈົ້າແຕ່ງງານໄປ ເຂົາເຈົ້າກໍຈະເປັນຂອງຄົນຂອງຝ່າຍຄອບຄົວຜູ້ຊາຍເນາະ. ສະນັ້ນແລ້ວບໍ່ຈຳເປັນຕ້ອງສົ່ງເສີມກໍໄດ້. ແຕ່ວ່າທີມງານຂອງເອື້ອຍພຸດທີ່ໄປເຮັດວຽກນະ ມີແຕ່ຜູ້ຍິງ ມີແຕ່ຜູ້ຍິງເບິດເລີຍ. ແລ້ວນີ້ໄປ ແລ້ວນາຍບ້ານລາວເວົ້າໃຫ້ເອື້ອຍວ່າຊີ້ລະ ລາວເວົ້າໃຫ້ ລາວຊີ້ໃສ່ເອື້ອຍ ລາວວ່າຊີ້ລະ ລາວບອກລູກລາວວ່າ ຕັ້ງໃຈຮຽນເດີ ລູກລາວເປັນຜູ້ຍິງຕົວນ້ອຍໆ ປະມານ 5 ປີນັ້ນແຫຼະ ຕັ້ງໃຈຮຽນເດີ ລາວວ່າຊີ້ແຫຼະ ໃຫຍ່ມາລາວເປັນແບບນີ້ ລາວວ່າຊີ້ແຫຼະ. ເອື້ອຍແບບ ເອື້ອຍວ່າກ້າວເຂົ້າໄປ ຄຳທຳອິດທີ່ແບບ ເອື້ອຍໂຕທີ່ເອື້ອຍເວົ້າ ເອື້ອຍເວົ້າຢ່າງນີ້ວ່າ ໃນມື້ທີ່ເຮົາບໍ່ພໍໃຈໃນຕົວເອງນະ ມີຄົນທີ່ພະຍາຍາມຈະເປັນຄືເຮົາຫັ້ນນະ. ເອື້ອຍເລີຍຄິດວ່າ ເອື້ອຍສາມາດປ່ຽນແປງຄວາມຄິດຂອງຄົນຄົນໜຶ່ງໄດ້ແລ້ວ. ເອື້ອຍບໍ່ໄດ້ຈຳເປັນຕ້ອງແບບ ຄວາມຄາດຫວັງອາດຈະບໍ່ໄດ້ປານນັ້ນຫັ້ນນະ ແຕ່ວ່າເຮົາເຫັນໄດ້ກັບຕາເລີຍວ່າ ເຂົາເຈົ້າປ່ຽນແລ້ວຄວາມຄິດນະ ປ່ຽນອີ່ຫຼີ. ຕັ້ງໃຈຮຽນເດີ ແລ້ວລູກລາວນະ ລູກຕົວນ້ອຍໆນະ ເປັນລູກສາວ ເອື້ອຍວ່າ ມັນໄດ້ຮັບການປ່ຽນແປງແລ້ວຫັ້ນນະ ມັນດີຫັ້ນນະ. ແລ້ວຄືສິ່ງທີ່ເອື້ອຍແບບຄິດມາຕະຫຼອດວ່າ ອໍ ນີ້ແຫຼະຄືຄວາມພະຍາຍາມຂອງເຮົາ ທີ່ເຮົາບໍ່ໄດ້ຄິດຊ້ຳວ່າມັນຈະເຫັນຜົນໄວປານນີ້ ວ່າຕັ້ງໃຈຮຽນເດີ ໃຫຍ່ມາແລ້ວເປັນຄືຜູ້ນີ້ ຊີ້ຫັ້ນນະ. ຮູ້ສຶກພູມໃຈແມ່ນບໍ່? ແມ່ນ ຮູ້ສຶກດີວ່າ ໂອ້ ແບບເຮົາຂີ່ລົດເມ ຂ້າມພູ ຂ້າມຫ້ວຍ ຂ້າມນ້ຳມາຫັ້ນນະ ມາເພື່ອສິ່ງນີ້ແຫຼະ ມາເພື່ອການປ່ຽນແປງຂອງຄວາມຄິດຂອງຜູ້ໃດຜູ້ໜຶ່ງທີ່ຢາກຈະປ່ຽນແປງໄປໃນທາງທີ່ດີຂຶ້ນ. ນີ້ແຫຼະກໍຄືແບບວ່າ ເມື່ອເຮົາເປັນຕົວຂອງຕົວເອງນະ ເຮົາຈະບໍ່ໄດ້ສູນເສຍຫຍັງເລີຍ. ເຮົາຈະຍັງເຫຼືອຄວາມພູມໃຈ ເຮົາຈະຍັງເຫຼືອຄຳວ່າຕົວເອງ. ສຳລັບເອື້ອຍຄິດວ່າຄົນທີ່ຮູ້ສຶກແບບບໍ່ໝັ້ນໃຈຫັ້ນນະ ວ່າຂ້ອຍເປັນຕົວຂອງຕົວເອງແລ້ວ ແລ້ວຂ້ອຍຍັງບໍ່ໝັ້ນໃຈ ນັ້ນບໍ່ແມ່ນຕົວເຮົາ. ຄັນເຮົາບໍ່ໝັ້ນໃຈ ມັນບໍ່ແມ່ນຕົວເຮົາ. ບໍ່ແມ່ນຕົວເຮົາຈັກໜ້ອຍເລີຍ. ຄັນເຮົາເປັນຕົວຂອງຕົວເອງແທ້ໆ ເຮົາຈະຮູ້ສຶກໝັ້ນໃຈ ເຮົາຈະຮູ້ສຶກວ່າມັນມີພະລັງງານແບບບໍ່ລົດລົງຫັ້ນນະ ພະລັງງານມັນຈະເພີ່ມຂຶ້ນເລື້ອຍໆ. ເຮົາຈະບໍ່ເມື່ອຍກັບສິ່ງທີ່ເຮົາເຮັດ ເຮົາຈະບໍ່ເມື່ອຍໃນສິ່ງທີ່ເຮົາເປັນ ເຮົາຈະບໍ່ເມື່ອຍໃນການຄົ້ນເຄື່ອງມາມ້ຽນແລ້ວມ້ຽນອີກ ເຮົາຈະບໍ່ເມື່ອຍເລີຍ ເຮົາຈະຮູ້ສຶກມ່ວນໄປກັບມັນ. ນັ້ນຄືໂຕຂອງເຮົາເອງ. ແຕ່ຖ້າສົມມຸດວ່າມີຄົນມາບອກອ້າຍພຸດວ່າ ການທີ່ອ້າຍພຸດເປັນແບບຊີ້ ເທົ່າກັບໝັ້ນໜ້າ ອ້າຍພຸດຈະຮູ້ສຶກຈັ່ງໃດ ຫຼືວ່າຈະຈັດການກັບເຂົາເຈົ້າຈັ່ງໃດ? ຄັນເຂົາເຈົ້າເວົ້າໃຫ້ເອື້ອຍໄດ້ຍິນ ເອື້ອຍກໍຍັງບໍ່ຮູ້ເດ້ ບໍ່ທັນໄດ້ເຄີຍເຈີຫັ້ນນະ ແຕ່ເອື້ອຍຄິດວ່າ ເອື້ອຍໜ້າຈະບໍ່ໄດ້ຢູ່ໃນສັງຄົມແບບນັ້ນຫັ້ນນະ ເພາະວ່າການທີ່ວ່າເຮົາໄປເຈີກັບຄົນທີ່ກ້າເວົ້າໃຫ້ເຮົາກັບຊັ້ນນະ ເອື້ອຍຄິດວ່າໜ້າຈະບໍ່ເໝາະສົມກັບເຮົາຕິເບາະ ເຮົາກັບຜູ້ໜຶ່ງຫັ້ນນະ. ຄິດວ່າ ແລ້ວແຕ່ວ່າກະຖ້າຫາກວ່າຕ້ອງເຈີອີ່ຫຼີວ່າ ອູ້ ແບບນີ້ໝັ້ນໜ້າເກີນໄປບໍ່ ຫຍັງຊີ້ ຫຼືອາດຈະເປັນຄຳເວົ້າແບບເຍາະເຍີ້ຍບໍ່ ຫຼືວ່າແບບ ເວົ້າແບບລອງໃຈບໍ່ ຫຼືເວົ້າຫຍອກບໍ່ ອີ່ຫຍັງຫັ້ນນະ. ແຕ່ຖ້າຄຳເວົ້າໃດກໍຕາມທີ່ເຮົາຟັງແລ້ວເຮົາຮູ້ສຶກບໍ່ດີຫັ້ນນະ ມັນກໍຈະສະທ້ອນວ່າ ອໍ ເຮົາບໍ່ເຄີຍໄດ້ຍິນຄຳສັບແບບນີ້ ແລ້ວກະຄຳເວົ້າທີ່ອອກຈາກບຸກຄົນເຫຼົ່ານັ້ນຫັ້ນນະ ມັນກໍສະທ້ອນເຖິງສັງຄົມທີ່ເຂົາເຈົ້າໃຫຍ່ມາຄືກັນ. ສະນັ້ນແລ້ວໃຫ້ອະໄພເຂົາເຈົ້າຊະ ບໍ່ຕ້ອງໄປຖຽງດອກ ບໍ່ຕ້ອງຖຽງດອກ ເພາະວ່າໃນມຸມຂອງຜູ້ຄິດວ່າ ຊິຖຽງກັບເຂົາເຈົ້າເຮັດຫຍັງ ຖ້າເຮົາຕອບເຂົາເຈົ້າດ້ວຍຄຳສັບທີ່ໃກ້ຄຽງກັນ ກໍໜ້າຈະມາຈາກພື້ນທີ່ໃກ້ໆກັນ. ແຕ່ວ່າສຳລັບເອື້ອຍພຸດແລ້ວ ເອື້ອຍບໍ່ໄດ້ມີເວລາທີ່ຈະໄປຖຽງຫັ້ນນະ. ເຫັນບໍ່ວ່າມື້ໃດກໍຕາມທີ່ເຮົາເປັນແບບໃດນະ ສະພາບແວດລ້ອມເຮົານະ ຈະເຈີຄົນແບບນັ້ນ. ອັນນີ້ອີ່ຫຼີເດ້. ແລ້ວຄືໃນປັດຈຸບັນນະ ເປັນຫຍັງເອື້ອຍຍັງອິດສາຕົວເອງເລີຍ ອິດສາຕົວເອງໃນປັດຈຸບັນນີ້ນະ ແບບເຈີແຕ່ຄົນດີໆຫັ້ນນະ ເຈີແຕ່ຄົນດີໆ. ຍົກຕົວຢ່າງຄືທີມງານພວກເຮົານີ້ ອັນນີ້ບໍ່ໄດ້ຍໍເນາະ ເອື້ອຍຮູ້ສຶກວ່າແຕ່ລະຄົນຫັ້ນນະ ບໍ່ໄດ້ສົມບູນແບບ 100% ແຕ່ເຂົາເຈົ້າຈະຄັດ ເຂົາເອີ້ນວ່າຫຍັງເກາະ ຄັດພະລັງງານທີ່ເໝາະສົມກັບຄົນອ້ອມຂ້າງຂອງເຂົາເຈົ້າ. ມື້ໃດກໍຕາມທີ່ເຮົາເປັນຄົນທີ່ແບບພະລັງງານເຢັນ ຄົນອ້ອມຂ້າງເຮົາກໍຊິເປັນຄົນໃຈເຢັນ ມັກຢາກລົມກັບເຮົາ ຢາກເວົ້າກັບເຮົາໃນຮູບແບບທີ່ເຢັນໆ. ມື້ໃດກໍຕາມທີ່ເຮົາແບບຫງຸດຫງິດໂມໂຫຊີ້ນະ ເຮົາກໍຈະເຈີແຕ່ຄົນຫງຸດຫງິດແມ່ນບໍ່? ແມ່ນໆ ເອື້ອຍສັງເກດໄດ້ເລີຍວ່າ ຊວຍຊ້ຳຊວຍຊ້ອນແມ່ນບໍ່? ແມ່ນ ເອື້ອຍເລີຍວ່າຊຸມື້ນີ້ ໂອ້ ຈະແມ່ນຊີວິດຈະແມ່ນດີເດ້ ຢາກຫຍັງກໍໄດ້ກິນ ຢາກໄປໃສກໍໄດ້ໄປ. ເຂົາເອີ້ນວ່າກັນລະຍານະມິດທີ່ດີ ມີແຕ່ກັນລະຍານະມິດທີ່ດີໃນຊີວິດຫັ້ນນະ ດີອີ່ຫຼີ. ແລ້ວຄົນທີ່ມາເບິ່ງນີ້ນະ ເອື້ອຍກໍຄິດວ່າເປັນຄົນທີ່ມີພະລັງງານໃກ້ຄຽງນຳກັນ ເຮົາຈຶ່ງມາເຈີກັນ ແລະເຮົາຈະໄດ້ແບບວ່າມາແລກປ່ຽນກັນ. ກໍຊິຖ້າຟັງຢູ່ເດີວ່າຜູ້ໃດຊິມາຄອມເມັນແບບໃດ ຖ້າເບິ່ງຢູ່ວ່າຊິມີພະລັງງານແນວໃດເນາະມາຄອມເມັນ. ເອື້ອຍຫວັງວ່າເອື້ອຍກໍຊິໄດ້ເຈີຄົນຄ້າຍໆກັນເນາະ. ເປັນຈັ່ງໃດ ເອື້ອຍພຸດເຮົາເຮັດແລ້ວລະໃດ໋? ເອື້ອຍພຸດໃກ້ຊິແລ້ວແລ້ວ ເອື້ອຍພຸດໃກ້ຊິແລ້ວແລ້ວແມ່ນບໍ່? ອີກສັກຄູ່ເດີ ອີກຈັກໜ່ອຍນະ. ຖືວ່າເອື້ອຍພຸດເປັນຄົນໜຶ່ງທີ່ແບບໃຫ້ພະລັງບວກໄດ້ດີເລີຍເດ້. ເອື້ອຍພຸດຮູ້ບໍ່ ເຮົາບໍ່ເຄີຍເຈີໃຜທີ່ແບບໃຫ້ພະລັງບວກໄດ້ດີຂະໜາດນີ້. ຫຼື ຂອບໃຈ. ແມ່ນ ຄືເອື້ອຍພຸດເວົ້າແຫຼະວ່າແບບບາງທີຄົນເຮົາອາດຈະຄິດວ່າເຮົາຍັງບໍ່ດີ ເຮົາແບບເປັນໄດ້ສ່ຳນີ້ ແຕ່ຫຼາຍໆຄົນອາດຈະຄິດວ່າ ອຸ້ຍ ຜູ້ນີ້ເກັ່ງເວີຍ ຢາກເປັນແບບຜູ້ນີ້ ນີ້ ແມ່ນບໍ່? ອັນນີ້ນະ ອັນນີ້ຄວາມຈິງ ຄວາມຈິງເລີຍອັນນີ້ນະ. ແລະອີກຢ່າງໜຶ່ງຄືວ່າ ເຮົາຢາກເປັນແບບໃດ ໃຫ້ເຮົາເສບແບບນັ້ນ ເຮົາຢາກເປັນແບບໃດ ຢາກເປັນແບບໃດ ໃຫ້ພະຍາຍາມເຂົ້າໃກ້ຄົນທີ່ມີພະລັງງານແບບນັ້ນ. ອາດຈະບໍ່ແມ່ນບຸກຄົນເຫຼົ່ານັ້ນເນາະ ທີ່ວ່າ ຍົກແບບ ຢ່າງເຊັ່ນແບບຄົນດັງໃນໂຊຊຽວທີ່ເຂົາເຈົ້າຢູ່ຕ່າງປະເທດຢູ່ຫຍັງນະ ແຕ່ວ່າເຮົາສາມາດເສບເຂົາເຈົ້າໄດ້ໃນທາງອອນລາຍໄດ້ຫັ້ນນະ. ເອື້ອຍຄິດວ່າການຄັດກອງພະລັງງານທີ່ເໝາະສົມກັບຕົວເອງໃນແບບທີ່ເຮົາຢາກເປັນໃນອະນາຄົດນະ ມັນມີຄວາມສຳຄັນຫຼາຍ. ເພາະວ່າຖ້າຫາກເຮົາແບບວ່າກຳນົດຕົວເອງແລ້ວວ່າ ໂຕຕົນຂອງຂ້ອຍຄືຄົນທີ່ມີຄວາມສາມາດ, ໂຕຕົນຂອງຂ້ອຍທີ່ແທ້ຈິງຄືຄົນທີ່ບໍ່ແຄໃຜ, ໂຕຕົນຂອງຂ້ອຍທີ່ແທ້ຈິງຄືຄົນທີ່ບໍ່ສົນໃຈພະລັງງານລົບ, ໂຕຕົນຂອງຂ້ອຍທີ່ແທ້ຈິງເປັນຄົນທີ່ມີຄວາມສາມາດ ແລະ ຕ້ອງການທີ່ຈະພັດທະນາທຸກໆມື້ໃຫ້ດີຂຶ້ນເລື້ອຍໆ. ຂ້ອຍບໍ່ຈຳເປັນຕ້ອງແຂ່ງໃຜ, ຂ້ອຍບໍ່ຈຳເປັນຕ້ອງແຂ່ງໃຜ, ແຕ່ຂ້ອຍຈະແຂ່ງກັບຂ້ອຍໃນຄົນທີ່ເປັນມື້ວານນີ້, ຂ້ອຍຈະແຂ່ງກັບຕົວເອງທີ່ເປັນມື້ວານນີ້. ເຮົາບໍ່ຈຳເປັນຕ້ອງເອົາຕົວເອງໄປທຽບກັບຄົນອື່ນວ່າ ເປັນຫຍັງຄົນນັ້ນຄືເກັ່ງ ເປັນຫຍັງເຮົາຄືເກັ່ງ, ແຕ່ເຮົາຕ້ອງຫັນກັບມາເບິ່ງຕົວເອງວ່າ ຈຸດໃດທີ່ເຮົາຍັງບໍ່ເກັ່ງ ແລະ ເຮົາຕ້ອງພັດທະນາຕົວເອງໃຫ້ເກັ່ງຈາກຕົວເອງໃນມື້ວານນີ້. ໜ້າຮັກທີ່ສຸດຄຳເວົ້ານີ້ ເອື້ອຍພຸດມັກຫຼາຍ. ດັ່ງນັ້ນແລ້ວເຮົາກໍຊິພັດທະນາໄປນຳກັນເນາະ, ຮຽນຮູ້ໄປນຳກັນ ເພາະວ່າໃນສິ່ງທີ່ພຸດເວົ້າມາອາດຈະບໍ່ໄດ້ຖືກທັງໝົດເນາະ, ລະກະອັນໃດທີ່ຈັບໄປໃຊ້ ຫຼື ຈັບໄປເປັນພະລັງງານທີ່ດີໃຫ້ກັບຕົວເອງໄດ້ ກະຍິນດີ. ເອື້ອຍພຸດເຄີຍເຫັນບໍ່ ບາງຄົນທີ່ແບບວ່າມີຄວາມຝັນ ແຕ່ບໍ່ກ້າເຮັດ ເພາະວ່າບໍ່ມີໝູ່ໄປນຳ? ເຫັນຫຼາຍເລີຍແຫຼະ. ແລະ ເອື້ອຍພຸດຢາກບອກຫຍັງກັບເຂົາເຈົ້າເຫຼົ່ານັ້ນ? ຢ່າຢ້ານທີ່ຈະຍ່າງຄົນດຽວ. ເອີຍ ເຈົ້າເຫັນບໍ່ ນົກອິນຊີມັນບໍ່ໄດ້ບິນຄູ່ເດ້ ມັນບິນຕົວດຽວ. ແລ້ວດັ່ງນັ້ນນະ ການທີ່ຈະບິນຂຶ້ນສູງນະ ບໍ່ຈຳເປັນຕ້ອງມີຄູ່ ເພາະວ່າ ແລະການມີຄູ່ ຫຼືວ່າການມີຝູງມີຫຍັງນະ ມັນເປັນສິ່ງທີ່ດີ ແຕ່ບໍ່ໄດ້ສະເໝີໄປເນາະ. ເພາະວ່າໃນມື້ທີ່ເຮົາຕ້ອງບິນຂຶ້ນສູງໄປອີກນະ ແຕ່ວ່າທີມງານຂອງເຮົາ ຫຼືວ່າໝູ່ຂອງເຮົາ ຫຼືຄົນທີ່ເຂົາເຈົ້າຈະໄປກັບເຮົາ ເຂົາເຈົ້າຍັງບໍ່ພ້ອມ ສັກກະຍະພາບຂອງເຂົາເຈົ້າຍັງບໍ່ພ້ອມນະ ເຮົາຈຳເປັນຕ້ອງໄດ້ບິນຄົນດຽວ. ຄັນມື້ໃດກໍຕາມທີ່ເຈົ້າຮູ້ສຶກວ່າສິ່ງທີ່ເຈົ້າຈະໄປນະ ມັນມີແຕ່ເຈົ້າທີ່ຈະໄປ ໝາຍເຖິງວ່າສິ່ງນັ້ນແຫຼະ ເຮົາເຮັດຖືກ ເຮົາມາຖືກທາງ. ແມ່ນ ເຮົາມາຖືກທາງແລ້ວ ແລະເຈົ້າກຳລັງຈະເປັນຈຸດປ່ຽນໃນກຸ່ມຂອງພວກເຈົ້າເອງ ແບບນັ້ນ. ຄືຫຼາຍໆສິ່ງຫຼາຍໆຢ່າງທີ່ລົງມືເຮັດແຫຼະ ເຂົາເຈົ້າມັກຈະເວົ້າວ່າ ເມື່ອໃດທີ່ເຮົາເຈັບຫັ້ນແຫຼະ ມັນເປັນສິ່ງທີ່ບົ່ງບອກວ່າເຮົາມາຖືກທາງແລ້ວ ເຮົາກຳລັງເຕີບໂຕ. ອັນນີ້ພຸດຮູ້ສຶກຈັ່ງໃດ? ເອື້ອຍຄິດວ່າມັນມີຢູ່ສອງຮູບແບບເນາະ ກໍຄືວ່າ ເຈົ້າເຫັນກະປູບໍ່ ເວລາມັນຈະໃຫຍ່ຂຶ້ນຫັ້ນນະ? ມັນຈະລອກຄາບ. ງູກໍຄືກັນ ເວລາມັນຈະຂະຫຍາຍໂຕນະ ມັນຈະລອກຄາບ ເພາະທຸກໆການປ່ຽນແປງຫັ້ນນະ ມັນຕ້ອງໄດ້ສະຫຼະບາງຢ່າງ ແລ້ວມັນຕ້ອງໄດ້ຜ່ານຄວາມເຈັບປວດ. ແຕ່ວ່າເຮົາບໍ່ຈຳເປັນຕ້ອງວ່າ ຕ້ອງຍຶດຕິດຄຳວ່າເຈັບປວດແລ້ວຈຶ່ງຂະຫຍາຍໂຕ. ເຮົາສາມາດທີ່ຈະເອີ້ນວ່າພັດທະນາໄດ້ເນາະ. ເຮົາບໍ່ຈຳເປັນຕ້ອງເອົາມີດມາກຣີດເພື່ອໃຫ້ເລືອດອອກ ແລ້ວເຮົາຈັ່ງເປັນຜູ້ໃຫຍ່. ສະນັ້ນແລ້ວການປ່ຽນແປງຫັ້ນນະ ມັນເປັນໄປຕາມທຳມະຊາດເນາະ. ບາງຄັ້ງທີ່ມັນຈະຕ້ອງເຈັບປວດກໍຄື ເອີ້ນວ່າເຮົາກໍປາສະຈາກບໍ່ໄດ້ ເຊິ່ງສິ່ງທີ່ເຮົາຈະຕ້ອງໄດ້ຜ່ານພົ້ນມັນໄປຫັ້ນນະ. ແຕ່ວ່າມັນຈະເຮັດ ທຸກໆຄວາມເຈັບປວດນະ ມັນຈະສອນບາງຢ່າງໃຫ້ເຮົາສະເໝີ ແລະເຮົາຈະຮູ້ວ່າເຮົາຈະບໍ່ກັບໄປເຈັບອີກໃນຮູບແບບເກົ່າ ຍົກເວັ້ນການລອກຄາບເດີ. ຄືເຂົາເຈົ້າເວົ້າແຫຼະເນາະ ການທີ່ເຮົາຜິດພາດຄັ້ງດຽວກໍບໍ່ໄດ້ໝາຍເຖິງວ່າເຮົາຈະຜິດໄປຕະຫຼອດ. ໃນມື້ທີ່ເຮົາຜິດພາດ ມັນອາດຈະມີສິ່ງດີໆ ແລະສິ່ງໜຶ່ງທີ່ດີກໍຄື ເຮົາຜິດເຮົາກໍຮູ້ວ່າ ອັນນີ້ເຮົາຜິດ ຮອບໜ້າເຮົາກໍບໍ່ເຮັດອີກ. ມັນແບບເຮັດໃຫ້ເຮົາຮູ້ວ່າຊີວິດເຮົາມັນຈະແບບຕິດລົບສະເໝີໄປ. ມັນອາດຈະເປັນຊ່ວງເວລາຊ່ວງໜຶ່ງຂອງຊີວິດອີ່ຫຍັງປະມານນີ້ຊີ້ນະ. ໂອເຄ ເປັນຈັ່ງໃດ? ໂອເຄ ມາ ໃຜຈະເລີ່ມກ່ອນ ເອື້ອຍພຸດຫຼືເຮົາ? ຫຼືວ່າເອື້ອຍພຸດຢາກເລີ່ມທີ່ຈະພຣີເຊັນການເພັ້ນຫົງຜ້າຂອງຕົວເອງກ່ອນບໍ່? ຕອນທີແລກນະ ເອື້ອຍບໍ່ໄດ້ຄິດວ່າຊິ ອັນນີ້ ເອົາເລີຍ ເອື້ອຍພຸດເນາະ. ໂອເຄ ເອົາເອື້ອຍພຸດເລີ່ມກ່ອນ. ເອື້ອຍພຸດຄິດວ່າມັນໜ້າຈະບໍ່ເປັນແບບນີ້ ມັນໜ້າຈະບໍ່ເປັນແບບນີ້ ເພາະວ່າສິ່ງທີ່ຄິດໄວ້ຫັ້ນນະ ກໍຊິແຕ້ມໄປເລື້ອຍໆຫັ້ນແຫຼະ ເພາະວ່າແຕ້ມໄປເລື້ອຍໆ ໃຫ້ແບບມັນເຕັມໆຫັ້ນນະ. ແຕ່ວ່າຄິດອັນໃດອອກກໍເອົາລົງໄປ ເພາະວ່າບໍ່ໄດ້ມີແຜນເນາະ. ອັນນີ້ຄືແບບບໍ່ໄດ້ມີແຜນ ແລ້ວກໍທີມງານເພິ່ນບໍ່ໄດ້ແຈ້ງກ່ອນວ່າຕ້ອງມາແຕ້ມຮູບ. ອັນນີ້ມັນເປັນອີ່ຫຍັງທີ່ແບບວ່າໜ້າງານເລີຍຫັ້ນນະ. ກໍເລີຍຄິດວ່າ ຖ້າໃຫ້ບັນຍາຍກໍຄື ອັນນີ້ເອື້ອຍຈະແຕ້ມດອກຕາເວັນເນາະ ເພາະວ່າມັນເປັນເຄື່ອງໝາຍຂອງເອື້ອຍເນາະ ເພາະວ່າມາເວົ້າເລື່ອງຄວາມໝັ້ນຄົງເນາະ ຄວາມໝັ້ນຄົງ ແລະ ຄວາມຍຶດໝັ້ນຫັ້ນນະ ຄວາມເດັດດ່ຽວ. ດອກຕາເວັນນະ ເອື້ອຍໃຫ້ນິຍາມກັບຕົວເອງແບບນັ້ນ. ແລ້ວກະອັນນີ້ເອີ້ນວ່າແມງເຕົ່າທອງ. ເອື້ອຍມັກສີແດງກັບສີດຳ ກໍເລີຍວ່າຕວດໆໃສ່ ມັນກໍເລີຍເປັນສະພາບນີ້ແຫຼະ. ນີ້ແຫຼະທີ່ມາຂອງເອື້ອຍ. ທີ່ມາຂອງເຮົາອະ ມັນກໍອາດຈະມອມໆແມມໆເດ້ ເພາະວ່າເປັນຄົນແຕ້ມຮູບບໍ່ຄ່ອຍເກັ່ງ ແຕ່ວ່າທີມງານມັກໃຫ້ແຕ້ມຮູບຕະຫຼອດ. ໂອ້ ກໍງາມເດ້. ທີມງານເຊັດຕິ້ງມັກໃຫ້ແຕ້ມຮູບຕະຫຼອດ. ອັນນີ້ຈະເປັນຮູບເມກ ເພາະວ່າຮູ້ສຶກວ່າເວລາທຸກຄັ້ງທີ່ເຫັນເມກ ຫຼືວ່າ ກັບອັນນີ້ຈະເປັນສາຍລົມ ເວລາທີ່ເຫັນເມກ ຫຼືວ່າເຫັນຄື້ນອີ່ຫຍັງປະມານນີ້ຊີ້ນະ ມັນຈະຮູ້ສຶກແບບວ່າເຮົາສະຫງົບ ຮູ້ສຶກເປັນຄົນມັກໄປນັ່ງຢູ່ລິມທະເລ ແລ້ວກໍຟັງສຽງຄື້ນ ແບບບໍ່ຕ້ອງມີຫຍັງເຮັດ ບໍ່ຕ້ອງເຮັດຫຍັງທັງນັ້ນ. ມັນຮູ້ສຶກວ່າແບບມັນສະບາຍໃຈ ມັນຄືບ່ອນທີ່ສະຫງົບຂອງເຮົາ. ແລະອັນນີ້ກໍຈະເປັນພວກຮອຍຍິ້ມ ພວກຫົວໃຈອີ່ຫຍັງຕ່າງໆຫັ້ນແຫຼະ. ຮູ້ສຶກວ່າຕົວເອງມີຄວາມສຸກ ມີຄວາມສຸກທຸກຮອບ. ບໍ່ຮູ້ເດ້ ຫຼາຍຄົນອາດຈະມັກບອກວ່າ ເປັນຫຍັງຄືມັກຄິດບວກແທ້? ຫຼາຍໆຄົນມັກເວົ້າໄດ້ວ່າ ເວລາມີຄົນອື່ນມາເຮັດຫຍັງຜິດໃສ່ເຮົາເນາະ ເປັນຫຍັງຄືບໍ່ຮ້າຍ ເປັນຫຍັງຄືບໍ່ຮ້າຍ ເປັນຫຍັງຄືບໍ່ເວົ້າໃຫ້? ຮູ້ສຶກວ່າຢ່າເຂົາເຈົ້າ ຮູ້ສຶກວ່າແບບເຮົາປ່ອຍ ເຮົາຈະເປັນຄົນທີ່ປ່ອຍໄປເລີຍ. ອັນໃດທີ່ປ່ອຍໄດ້ເຮົາຈະປ່ອຍ ແຕ່ຖ້າເຂົາເຈົ້າບອກວ່າ ຖ້າມື້ໃດໄດ້ຂຶ້ນກະຈະເປັນອີກແນວໜຶ່ງຄືກັນ. ແຕ່ສ່ວນຫຼາຍຈະບໍ່ຄ່ອຍໄດ້ຂຶ້ນ. ພາບລວມທັງໝົດກະຈະເປັນຟີລແບບສະຫງົບສຸກ ສະຫງົບສຸກ ຮູ້ສຶກວ່າເປັນຕົວຂອງຕົນເອງ ຮູ້ສຶກວ່າເອັນຈອຍກັບທຸກຢ່າງ. ລະເປັນຈັ່ງໃດການເພັ້ນຜ້າ ການໃຫ້ຄວາມຮູ້ມື້ນີ້ ເອື້ອຍພຸດຮູ້ສຶກຈັ່ງໃດ? ສຳລັບມື້ນີ້ນະ ຮູ້ສຶກວ່າມັນເປັນອີ່ຫຍັງທີ່ແບບແປກໃໝ່ເນາະ ເພາະວ່າໂດຍປົກກະຕິແລ້ວທີ່ວ່າເອື້ອຍເຄີຍໄປໃຫ້ສຳພາດກັບຫຼາຍໆໜ່ວຍງານມາເນາະ ກໍຈະເປັນແບບເປັນວິທີການ ເປັນຄ່ອນຂ້າງແບບວ່າ ເອີ້ນວ່າເຮົາກໍຈະນັ່ງລົມກັນຢ່າງດຽວນະ ແຕ່ນີ້ແບບວ່າມັນລົມເພີນໄປເລີຍຫັ້ນນະ ລົມເພີນໄປເລີຍວ່າບໍ່ຮູ້ວ່າປະສົບການສິ່ງທີ່ຕົວເອງເວົ້າອອກໄປຫັ້ນນະ ມັນມີອີ່ຫຍັງແດ່ ອີ່ຫຍັງຊີ້ຫັ້ນນະ ເລີຍຮູ້ສຶກວ່າມັນເປັນທຳມະຊາດ ແລ້ວຮູ້ສຶກວ່າສະບາຍໃຈທີ່ເອີ້ນວ່າໄດ້ເວົ້າອອກໄປຫັ້ນນະ ແລ້ວກໍຮູ້ສຶກດີ ມັນຮູ້ສຶກວ່າ ຫົວຂໍ້ຂອງເຮົາມື້ນີ້ກໍຄື ຫຼືການປ່ຽນແປງເຮັດໃຫ້ເຮົາບໍ່ກ້າ ເຊິ່ງກໍໄດ້ມາແບ່ງປັນ ມາແຊຄວາມຮູ້ກັບເອື້ອຍພຸດ. ຮູ້ສຶກວ່າດີໃຈຫຼາຍທີ່ວ່າແບບໄດ້ເອື້ອຍພຸດມາແຊ ເພາະວ່າເອື້ອຍພຸດຄືພະລັງບວກ ແລະກໍເຊື່ອວ່າຫຼາຍໆຄົນທີ່ກຳລັງເບິ່ງກໍຈະໄດ້ຮັບພະລັງບວກ. ເຊິ່ງສິ່ງທີ່ເອື້ອຍພຸດໄດ້ເວົ້າ ໄດ້ໃຫ້ຄວາມຮູ້ມາ ນ້ຳໜຶ່ງກໍຈັບຈຸດໜຶ່ງທີ່ວ່າຮູ້ສຶກປະທັບໃຈຫຼາຍທີ່ສຸດ ກໍຄືເອື້ອຍພຸດເວົ້າວ່າ ຈົ່ງເປັນໂຕຂອງຕົນເອງໄດ້ ແຕ່ວ່າເຮົາຕ້ອງເບິ່ງ ຕ້ອງເຮັດໃຫ້ຖືກກາລະເທສະ ເຮັດໃຫ້ຖືກເວ ເຮັດໃຫ້ຖືກກັບ ສອດຄ່ອງກັບຄວາມຖືກຕ້ອງ. ຢາກເຮັດຫຍັງໃຫ້ເຮັດ ຢາກເປັນຫຍັງໃຫ້ເປັນ ແຕ່ວ່າຂໍແຄ່ມັນຢູ່ບົນພື້ນຖານຄວາມຖືກຕ້ອງ ແມ່ນບໍ່ເອື້ອຍພຸດ? ແມ່ນ. ແລ້ວເຮົາຕ້ອງໝັ້ນໃຈວ່າເຮົາເຮັດໄປແລ້ວ ເຮົາຮັບຜິດຊອບມັນໄດ້ໃນເລື່ອງທີ່ມັນຈະເກີດຂຶ້ນ. ເຊິ່ງມາຮອດນີ້ເນາະ ລາຍການ We Voice ຊວນລົມຂອງພວກເຮົາກໍໄດ້ຈົບລົງແລ້ວ. ເປັນຈັ່ງໃດທຸກຄົນ ມັກໃນ EP ນີ້ບໍ່? ຖ້າວ່າຜູ້ໃດມີຄວາມຄິດເຫັນໃດ ແມ່ນສາມາດຄອມເມັນຢູ່ໃຕ້ຄອມເມັນໄດ້. ຄອມເມັນໃດຖືກໃຈ ແອບກະຊິບວ່າຈະມີແຈກລາງວັນ. ສ່ວນ EP ໜ້າ EP ຕໍ່ໄປຈະເປັນຫົວຂໍ້ໃດ ຝາກທຸກຄົນຕິດຕາມໄປພ້ອມໆກັນ. ແລະ ມື້ນີ້ເຮົາກໍຕ້ອງຂອບໃຈອ້າຍພຸດຫຼາຍໆເດີ ທີ່ວ່າມາໂອ້ລົມກັບພວກເຮົາແບບນີ້. ບາຍບາຍ.